ສະບາຍດີພີ່ນ້ອງ, ມື້ນີ້ກໍມາເລາະທົ່ງໄຮ່ທົ່ງນາ ເພາະວ່າຕອນນີ້ຝົນຟ້າຕົກ ຝົນຕົກໜ້ອຍໜຶ່ງເນາະເຈົ້າເນາະ, ຝົນຕົກໜ້ອຍໜຶ່ງກໍອອກມາເລາະທົ່ງໄຮ່ທົ່ງນາ ວ່ານ້ຳຊິຄ້າງ ວ່ານ້ຳຊິຂັງໃນໄຮ່ໃນນາກໍຍັງບໍ່ມີ. ຂ້ອຍກໍປົກກະຕິຂ້ອຍເຮັດກ້າແລ້ວ ປີນີ້ກໍດົນແລ້ວ ຫຼ້າແລ້ວ ຂ້ອຍກໍຍັງບໍ່ທັນໄດ້ເຮັດກ້າເນາະເຈົ້າ, ກໍມາຈອບເບິ່ງໄຮ່ເບິ່ງນາ ກໍຍັງແຫ້ງກິນໆຢູ່ ຍັງແຫ້ງກິນໆຢູ່ ຍັງແຫ້ງກິນໆຢູ່ພີ່ນ້ອງ. ມາເບິ່ງທົ່ງໄຮ່ທົ່ງນາຂ້ອຍເບິ່ງແມ້ເນາະເຈົ້າ, ພຸ້ນກໍແບບພຸ່ມທຳມະຊາດເຕັມຢູ່ຕາມໄຮ່ນາ ຕາມໄຮ່ນາ ໄຮ່ນາຂ້ອຍ ເລາະເບິ່ງນຳກັນພີ່ນ້ອງ. ມີແຕ່ໄຮ່ງາມໆ ມີແຕ່ໄຮ່ຄັກໆ ບໍ່ຕ້ອງໃສ່ຝຸ່ນ ບໍ່ຕ້ອງໃສ່ເສີມເນາະເຈົ້າ, ຝຸ່ນບໍ່ຕ້ອງໃສ່ແຫຼະ ຝຸ່ນມັນມີໃນຕົວແລ້ວນີ້. ຕໍ່ເຟືອງນີ້ກໍຊິບໍ່ໄດ້ເວົ້າ ແຕ່ວ່າຕອນນີ້ມັນເຖິງລະດູຊິລົງກ້າແລ້ວ ກໍເຫຼືອແຕ່ຝຸ່ນຂອງໂຕສັດ ໂຕງົວໂຕຄວາຍນັ້ນແຫຼະເຈົ້າ, ຂີ້ງົວຂີ້ຄວາຍນີ້ແລ້ວ ຕາມທົ່ງໄຮ່ທົ່ງນາຂອງຂ້ອຍ. ບໍ່ຕ້ອງໃສ່ຝຸ່ນກໍໄດ້ພີ່ນ້ອງ ບໍ່ຕ້ອງໃສ່ຝຸ່ນກໍໄດ້. ໄຮ່ນີ້ໄຮ່ຕາກ້າຂອງຂ້ອຍກໍ ຫຍ້າກະກ້ຽງມິລິນເນາະເຈົ້າ ເພາະວ່າຝົນຍັງບໍ່ມາ. ຝົນມາມື້ນີ້ກໍພໍແຕ່ຊຸ່ມດິນ ຊຸ່ມດິນນະ ເບິ່ງເອົາ ເບິ່ງໄປພີ່ນ້ອງ ເບິ່ງໄປ ເບິ່ງໄປນຳກັນເນາະ, ເລາະໄປເບິ່ງທົ່ງໄຮ່ທົ່ງນາເນາະເຈົ້າ. ຫຼັງຈາກນີ້ກະໄຮ່ທີ່ມັນບວມເນາະເຈົ້າເນາະ, ນ້ຳຫາກະບົກນີ້ ກະຊິບໍ່ມີຂີ້ງົວຂີ້ຄວາຍພໍເທົ່າໃດ, ແຕ່ກໍທົ່ງໄຮ່ທົ່ງນາຂ້ອຍກະຕິດຄອງນ້ຳອີກ ຕິດຄອງນ້ຳ ທົ່ງໄຮ່ທົ່ງນາຂ້ອຍກະຕິດທາງອີກ, ມັນກະງ່າຍໃນການສັນຈອນໄປມາເນາະເຈົ້າເນາະ. ນີ້ຂຶ້ນມາທາງອີກ ຂຶ້ນມາທາງອີກ ຂຶ້ນມາທາງອີກເນາະເຈົ້າ. ເລາະເບິ່ງໄຮ່ເບິ່ງນາ ທົ່ງຂອງຂ້ອຍ ມັນຍັງບໍ່ທັນມີນ້ຳເນາະເຈົ້າ, ພໍແຕ່ດິນຊຸ່ມ ຝົນຕົກມື້ນີ້ກໍໄດ້ ຫາກໄຟຟ້າກໍດັບແລ້ວເດ້ເນາະເຈົ້າ. ແຕ່ກໍບໍ່ເປັນຫຍັງເນາະ, ບຸນໃຫຍ່ກໍຍັງບໍ່ທັນແລ້ວເນາະເຈົ້າເນາະ. ເດ້ ບວກກໍໄດ້ ບວກໄຮ່ນາກະຍັງບໍ່ທັນມີນ້ຳເທື່ອ ພໍດີຊຸ່ມເນາະເຈົ້າເນາະ. ໄຮ່ນາກະແບບນີ້ແຫຼະ ໄຮ່ນາຂອງຂ້ອຍກະມີຝຸ່ນທຸກໄຮ່ເລີຍແຫຼະເນາະ, ຝຸ່ນທຳມະຊາດນີ້ ຖືວ່າບໍ່ຈຳເປັນຊິໃສ່ປຸຍກໍໄດ້. ບໍ່ຈຳເປັນຊິໃສ່ຝຸ່ນໃສ່ປຸຍກໍໄດ້ ເພາະມັນມີຢູ່ເນາະເຈົ້າ. ຂີ້ງົວ ຂີ້ຄວາຍເນາະເຈົ້າ ທີ່ເພິ່ນປ່ອຍໄປນີ້ແຫຼະ ສະດວກສະບາຍເນາະ. ແຕ່ວ່າປີນີ້ກໍຍາກໜ້ອຍໜຶ່ງເນາະ, ປົກກະຕິນ້ຳໄຮ່ໃຫຍ່ຂອງຂ້ອຍນີ້ເຕັມເບື້ອມໆຢູ່ແລ້ວໃດ໋. ຮອດເດືອນ 6 ປານນີ້ແຫຼະເນາະເຈົ້າ, ອັນນີ້ເດືອນ 6 ມໍຊິເພັງແລ້ວເນາະເຈົ້າ, ແຕ່ກໍຍັງບໍ່ມີຟ້າມີຝົນມາຢູ່. ຝົນຕົກໜ້ອຍໜຶ່ງ ຂ້ອຍກໍເລາະເອາະຕາມທົ່ງໄຮ່ທົ່ງນາ ຫາເກັບໝາກມ່ວງເນາະເຈົ້າເນາະ. ໄປພີ່ນ້ອງ ໄປເກັບໝາກມ່ວງນຳກັນ ວ່າຊິມີໝາກມ່ວງຫຼົ່ນຢູ່ບໍ່ປີນີ້ນັ້ນ ມື້ນີ້ນັ້ນຊັ້ນດອກ. ປົກກະຕິໝາກມ່ວງກໍສຸກຢູ່ຫັ້ນແຫຼະ. ໄປເບິ່ງໝາກມ່ວງສຸກນຳກັນເນາະເຈົ້າ. ເລາະເບິ່ງທົ່ງໄຮ່ທົ່ງນາ ເກັບໝາກມ່ວງໄປພ້ອມ. ໃກ້ຊິຮອດກົກໝາກມ່ວງແລ້ວພີ່ນ້ອງ. ໝາກມ່ວງຊິຫຼົ່ນຢູ່ບໍ່ນໍ ຝົນຕົກຊ່ຳນີ້. ຝົນຕົກຊ່ຳນີ້ແຕ່ເກົ່າບໍ່ຫຼົ່ນໄດ໋ນະ ຄັນມັນບໍ່ສຸກແຮງເນາະ. ເລາະເກັບໝາກມ່ວງເນາະເຈົ້າ, ຄົນບ້ານນອກຄອກນາເນາະເຈົ້າ, ຄົນບ້ານນອກຊົນນະບົດບ້ານເຮົາ ຫາເລາະເກັບໝາກມ່ວງກິນກັບເຂົ້າ ແລ້ວຝົນຕົກໜ້ອຍດຽວກະ ເດ້ ຫຼົ່ນຢູ່ພີ່ນ້ອງ ຫຼົ່ນຢູ່ ພໍໄດ້ກິນ ພໍໄດ້ກິນ. ໂອ້ຍ ຫຼົ່ນໆໆໆ. ໝາກມ່ວງຫຼົ່ນຢູ່ ໝາກມ່ວງຫຼົ່ນຢູ່. ມັນຫຼົ່ນ ຫຼົ່ນ ພີ່ນ້ອງ ຫຼົ່ນ. ເກັບ ເກັບ ພີ່ນ້ອງ ມີແຕ່ໝາກແດງອ່ອງຕ້ອງ ອ່ອງຕ້ອງ ໝາກແດງອ່ອງຕ້ອງຢູ່ເນາະເຈົ້າ. ດຽວຂຶ້ນໄປເບິ່ງກົກມັນເດ້ ເທິງຟ້າກໍໄດ້. ໝາກມ່ວງກະດົກດີຢູ່ເດ້ເຈົ້າ. ໄດ້ແລ້ວເນາະເຈົ້າ ຫຼົ່ນບໍ່ຫຼາຍປານໃດເຈົ້າ. ຕົ້ນນີ້ບໍ່ຫຼາຍປານໃດ ມັນຫຼົ່ນໜ້ອຍດຽວ. ນີ້ ປັບແລ້ວເດ້ ໄຮ່ນາກັນເນາະເຈົ້າເນາະ ໄຮ່ນາປັບໂຕນີ້ ປັບໃໝ່ ຈະໄດ້ເຮັດກ້າໃສ່ສະບາຍເນາະເຈົ້າ. ເສຍຫຍ້າແລ້ວ ຂ້ອຍກໍເລີຍກຽມແລ້ວເນາະເຈົ້າ ກຽມແລ້ວ ແຕ່ວ່າຝົນມາຊ້າ ຂ້ອຍກໍກຽມຖ້າຝົນຢູ່. ຖ້າຝົນມາໄວນີ້ ໂອ້ຍ ເດືອນ 6 ປານນີ້ແຫຼະ ເດືອນ 6 ປາຍໆແລ້ວ ຂ້ອຍເຮັດແລ້ວກ້ານະ ແຕ່ປີນີ້ຫຼ້າສຸດແລ້ວນີ້ ຍັງບໍ່ທັນໄດ້ກ້າຈັກຕາຢູ່. ຈັກມື້ອື່ນມື້ໃດແຫຼະ ຝົນ ລໍໃຫ້ຝົນມາກັບແລ້ວບຸນພຸ້ນແຫຼະພີ່ນ້ອງ. ຍັງຊິພາພີ່ນ້ອງໄປຫຼິ້ນບຸນອີກຈັກບາດໜຶ່ງເນາະ ທີ່ວ່າເພິ່ນຊ້ອມກ້ອງ ຊ້ອມຄ້ອງ ຊ້ອມກອງໄວ້ຢູ່. ເຮັດບຸນປາງໃຫຍ່ໆອັນໜຶ່ງແລ້ວພຸ້ນລະປີນີ້ ພໍດີ ພໍດີກັບຝົນມາຊ້ານະເຈົ້າ. ຖ້າຝົນມາໄວ ໂອ້ຍ ໄດ້ກ້າເບິດແລ້ວ ເດືອນ 6 ປານນີ້ ແຕ່ຝົນມາຊ້າ ກໍພໍດີກັບບຸນໃຫຍ່ບ້ານເຮົາກໍມີ ກໍຊິບໍ່ໄດ້ເຮັດກ້າໄວປານໃດເນາະເຈົ້າເນາະ. ເດ້ ໄຮ່ໜອງຂ້ອຍປີຕະເກົ່ານີ້ ມັນນ້ຳເພິ່ງວາບໆ ຕັ້ງແຕ່ກຸດສົງການພຸ້ນແຫຼະ ປີນີ້ຍັງບໍ່ທັນມີນ້ຳຢູ່ເຈົ້າ. ກຸດສົງການ ປີໃໝ່ລາວ ປີໃໝ່ໄທນະ ໄຮ່ນາໄຮ່ນີ້ ນາຂ້ອຍນະ ນ້ຳເຕັມໄຮ່ເຕັມຄັນໄດ໋ ປີແຕ່ກ່ອນ. ປີນີ້ຖືວ່າຍັງບໍ່ທັນມີນ້ຳເນາະເຈົ້າ. ມັນຫາກະບົກໄດ໋ນີ້ ຂະໜາດວ່າຫາກະບົກນີ້ ບົກກະບົກ ເດືອນ 12 ລາວເນາະເຈົ້າ. ບັດຖ້າມີນ້ຳກໍມີນ້ຳຕັ້ງແຕ່ເດືອນ 4 ລາວ ຕັ້ງແຕ່ເດືອນ 4 ເດືອນ 5 ກຸດສົງການນັ້ນແຫຼະເຈົ້າ. ແຕ່ປີນີ້ແຫ້ງແລ້ງຫຼາຍເຈົ້າ ເຈົ້າ ມັນບໍ່ມີນ້ຳເລີຍນີ້. ເບິ່ງໜ້າຕາໄຮ່ໃຫຍ່ຂ້ອຍບໍ່ມີນ້ຳລະ ຖືວ່າຄັນເຮັດກ້າໄປກໍຊິບໍ່ມີບ່ອນດູດນ້ຳຂຶ້ນມາໃສ່ ຖ້າຝົນກັ້ນກັນເນາະເຈົ້າ. ກໍເລີຍຊ້າແດ່ໜ້ອຍໜຶ່ງເນາະເຈົ້າ ກ້າກໍໄດ້. ຂອບໃຈ ມື້ໜ້າຈົບກັນຄລິບໃໝ່ ຊົມໃໝ່ນະເຈົ້າ. ຂອບໃຈ ຂອບໃຈເພື່ອນໆ.